ມາ ມື້ນີ້ເຮົາຈະມາຮຽນທວນຄືນກັບ regression ທີ່ວ່າເຮົາຮຽນມາ regression model ນີ້ເນາະ multiple ແລ້ວກໍ P regression ແລ້ວກໍ polynomial regression ແຕ່ທັງສາມຢ່າງນີ້ແມ່ນສິ່ງທີ່ເຮົາຮຽນມາໃນຕະຫຼອດໄລຍະເວລາ 1 ເດືອນເນາະ ກ່ຽວກັບ regression ເນາະ. ແຕ່ຄວາມຈິງລະ 1 ເດືອນນີ້ເຮົາຮຽນມານີ້ແມ່ນເກືອບ 10 ຢ່າງກ່ຽວກັບ regression ເນາະ ແຕ່ສິ່ງທີ່ນັ້ນກໍຄືວ່າຄອມພິວເຕີເຮົາບໍ່ສາມາດຣັນໄດ້ ຍ້ອນວ່າເຮົາຊື້ຄອມມືສອງ ກໍເລີຍຄອມເລີຍຊ້າເນາະ. ເຮົາກໍເລີຍບໍ່ເປັນຫຍັງ ຄອມເຮົາຣັນໄດ້ສ່ຳໃດ ເຮົາກໍຣັນໄປນຳສ່ຳນັ້ນເນາະ. ການຮຽນນີ້ ອັນນີ້ຄວາມຈິງລະເຮົາສາມາດໃຊ້ runtime ນີ້ ເຮົາສາມາດໃຊ້ CPU ຂອງ Google ໄດ້ເນາະ ຂອງ Google ແມ່ນອັນ TPU ເຮົາສາມາດປັບໄດ້ເນາະ ແຕ່ກໍບໍ່ເປັນຫຍັງ ເຮົາມີອັນໃດເຮົາກໍໃຊ້ຕົວນັ້ນໄປກ່ອນເນາະ. ທຳອິດໝົດກໍຄືເກົ່າແຫຼະເນາະ import numpy as np matplotlib ຕົວນີ້ຂາດບໍ່ໄດ້ເລີຍເນາະ pandas ກ່ຽວກັບຂໍ້ມູນ matplotlib ກ່ຽວກັບໂຊກຣາຟ numpy ແມ່ນກ່ຽວກັບຕົວເລກເນາະ. ສິ່ງທີ່ເຮົາເຮັດຜ່ານມາກໍຄື data ຕົວນີ້ເນາະ ແຕ່ວ່າຕົວນີ້ກໍບໍ່ມີຫຍັງປ່ຽນແປງ dataset read ນີ້ ເຮົາຮູ້ລະ -1 ນີ້ໝາຍຄວາມວ່າເອົາກ່ອນ 0 ໝາຍຄວາມວ່າເອົາມາໝົດເລີຍ ຢູ່ໃນ data ເຮົາເອົາມາປະເມີນເນາະ. ຕົວນີ້ scikit-learn ເນາະ ເຮົາ sk scikit-learn x train y train y test ນີ້ເນາະ. ຕົວນີ້ເຮົາກໍອອກມາເນາະ runtime ວິທີຣັນໃຫ້ມັນຣັນອອກມາບາດດຽວ ເອົາໄປໃສລະເຄື່ອງມືເຮົາ? ໂອ້ ຂ້ອຍໄປເຮັດຫຍັງໄວ້ວະ? ເດ້ ເຄື່ອງມືເຮົາ ຕົກໃຈໝົດ. ເຂົ້າມາ run all ເນາະ run all ນີ້ເນາະ ມັນຈະຣັນເຂົ້າມາໝົດເລີຍລະເນາະ. ຄຳຕອບຂອງເຮົານີ້ predict test 10 set result ນີ້ ເພື່ອເບິ່ງ ເຮົາມາເບິ່ງນີ້ເນາະ ຂໍ້ມູນນີ້ເນາະ VAP ນີ້ ອີ່ຫຍັງກໍຢ່າຫົວມັນເນາະ ເຮົາກໍມາລອງຊ້ອມຊື່ໆເນາະ ເພື່ອໃຫ້ເຮົາເຂົ້າໃຈຂະບວນການວິທີການເຮັດຂອງມັນເນາະ. Average model train ຕົວນີ້ 0.26. ບັດນີ້ເຮົາມາເບິ່ງ T regression T regression ມັນກໍຄ້າຍໆກັນ import numpy matplotlib plt import pandas as pd read dataset ນີ້ ແລ້ວກໍຄືເກົ່າເນາະ data csv pd read dataset ilog ນີ້ split the dataset to training and test set ນີ້ເນາະ. ຄຳຕອບມານີ້ ເຮົາກໍມາ runtime runtime run all run all ມັນກໍອອກມາເບິດເນາະ. ຄຳຕອບອອກມາອອກແຕກຕ່າງກັນຢູ່ເດ້ນີ້ 0.9290 0.9850 ຮູ້ສຶກວ່າສອງເຄື່ອງມືມື້ນີ້ມັນແຕກຕ່າງ. ເອົ້າ ເລີ່ມເບິ່ງເຄື່ອງມືທີສາມ ຄືເກົ່າຫັ້ນແຫຼະເນາະ import numpy as pd ແລ້ວກໍເຮົາຣັນເທື່ອລະໂຕລອງເບິ່ງນີ້ເນາະ pd dataset ນີ້ເນາະ ມັນກໍອອກມາ data from scikit-learn ຕົວນີ້ກໍອອກມາ train set ເອົາເປັນ linear regression ມັນອອກມາ ນີ້ຄຳຕອບ 0.945526 .76 0.41. ສັງເກດວ່າທັງສາມຕົວນີ້ຄຳຕອບແມ່ນບໍ່ຄືກັນເນາະ. ອັນນີ້ແມ່ນການທວນຄືນໃນ 10 ໂຕທີ່ເອົາມາທວນຄືນສາມໂຕ ຕັ້ງແຕ່ວ່າຄອມພິວເຕີເຮົາຣັນບໍ່ໄດ້ ເຮົາກໍເລີຍໄດ້ເຮັດໄປຕາມສະພາບທີ່ຄອມເຮົາເຮັດໄດ້. ລາກ່ອນ ແລ້ວພົບກັນໃໝ່ກ່ຽວກັບ classification ໃນເດືອນນີ້. ຮຽນມາໝົດເດືອນໄດ້ອັນດຽວເນາະ. ຂອບໃຈ ແລ້ວພົບກັນ.